ເຊິ່ງທາງດ້ານເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດມອບຮັບກົມກອງແບບຢ່າງທາງດ້ານວັດທະນະທຳ. ໃນວັນທີ 18 ພະຈິກ 2025 ເມືອງຄຳ ແຂວງຊຽງຂວາງ ໄດ້ຈັດພິທີປະກາດມອບຮັບກົມກອງແບບຢ່າງທາງດ້ານວັດທະນະທຳຂຶ້ນທີ່ເດີ່ນໂຮງຮຽນ ມສ ດອກຄຳ ພາຍໃຕ້ການເປັນປະທານຂອງອາຈານ ແສງ ມີພົງພັນ ອຳນວຍການໂຮງຮຽນ ມສ ດອກຄຳ, ເຂົ້າຮ່ວມໂດຍທ່ານ ສົມຈິດ ສີດາລາ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວ, ມີທ່ານ ຄຳສອນ ແສນທະວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາ, ມີຫົວໜ້າພ້ອມດ້ວຍພະນັກງານທີ່ກ່ຽວຂ້ອງ ແລະ ແຂກຖືກເຊີນເຂົ້າຮ່ວມ. ອາຈານ ພົນສັກ ພິມດາພົນ ຮອງອຳນວຍການໂຮງຮຽນ ມສ ດອກຄຳ ໄດ້ຜ່ານບົດສະຫຼຸບໃນໄລຍະ 1 ປີຜ່ານມາໃຫ້ຮູ້ວ່າ ໂຮງຮຽນ ມສ ດອກຄຳ ກໍແມ່ນໂຮງຮຽນ ມສ ໜຶ່ງ ທີ່ຢູ່ຫ່າງຈາກເທດສະບານເມືອງ 9 ກິໂລແມັດ, ປະກອບມີເນື້ອທີ່ 3.53 ຕາແມັດ, ມີສີ່ໜ່ວຍງານຄື ໜ່ວຍງານວິຊາການ, ໜ່ວຍງານບໍລິຫານ, ໜ່ວຍງານຄຸ້ມຄອງນັກຮຽນ ແລະ ໜ່ວຍງານເຕັກໂນໂລຊີຂໍ້ມູນຂ່າວສານ, ມີອາຄານຖາວອນ, ເຄິ່ງຖາວອນ ສີ່ຫຼັງ, ມີ 27 ຫ້ອງຮຽນ, ຄູອາຈານ 37 ຄົນ, ມີເຂດບໍລິການທັງໝົດແປດໝູ່ບ້ານ. ມີນັກຮຽນ 285 ຄົນ. ພາຍໃນໂຮງຮຽນຍັງໄດ້ຖືເອົາວຽກງານການເມືອງແນວຄິດ, ນິຕິກຳຕ່າງໆຂອງພັກຂອງລັດ ລົງສຶກສາອົບຮົມເຜີຍແຜ່ໃຫ້ແກ່ຖານແຖວຄູອາຈານ ແລະ ນັກຮຽນ, ມີແນວຄິດຄຸນທາດການເມືອງຢ່າງໜັກແໜ້ນ, ມີຄຸນສົມບັດ, ມີກິລິຍາມາລະຍາດ, ເວົ້າຈາສຸພາບ ແລະ ປະຕິບັດກົດລະບຽບຂອງໂຮງຮຽນວາງອອກໄດ້ເປັນຢ່າງດີ, ເຊິ່ງມັນສະແດງອອກຜົນໃຫ້ເຫັນໄດ້ຮັບ ເປັນຕົ້ນແມ່ນ ຈັດແບ່ງວິຊາສອນໃຫ້ແກ່ຄູອາຈານຢ່າງຊັດເຈນ, ສົ່ງນັກຮຽນເກັ່ງເຂົ້າສອບເສັງຢູ່ຂັ້ນເມືອງໄດ້ໜຶ່ງຄັ້ງ, ສອບເສັງປະຈຳແຕ່ລະປີໄດ້ 100 ສ່ວນຮ້ອຍ, ສ້າງຂະບວນການກິລາໄດ້ສອງຄັ້ງ, ທົດສອບຄວາມຮູ້ຄວາມສາມາດ ແລະ ທັດສະນະຂອງນັກຮຽນໄດ້ສອງຄັ້ງ, ສ້າງຂະບວນການອະນາໄມໄດ້ 28 ຄັ້ງ, ຝຶກແອບແຂ່ງຂັນສິລະປະວັນນະຄະດີໄດ້ສາມຄັ້ງ, ຖອດຖອນວຽກງານການສຶກສາກັບບັນດາໂຮງຮຽນໄດ້ສອງຄັ້ງ. ຊຸກຍູ້ໃຫ້ແຕ່ລະອົງການຈັດຕັ້ງເຄື່ອນໄຫວຕາມສິດໜ້າທີ່ ແລະ ພາລະບົດບາດຂອງຕົນໄດ້ສີ່ຄັ້ງ, ສ້າງມະຫາຊົນເພື່ອເລື່ອນເຂົ້າຊາວໜຸ່ມແມ່ຍິງໄດ້ 100 ສ່ວນຮ້ອຍ, ດຳເນີນຊີວິດການເມືອງ, ສ່ອງແສງລາຍງານ ແລະ ວາງແຜນໄດ້ແປດຄັ້ງ ແລະ ວຽກງານອື່ນກໍໄດ້ຮັບການປັບປຸງດີຂຶ້ນຢ່າງຕໍ່ເນື່ອງ. ພ້ອມນັ້ນກໍຍັງໄດ້ຕີລາຄາດ້ານດີດ້ານອ່ອນຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ທີ່ສຳຄັນ ແລະ ຜ່ານທິດທາງແຜນການວຽກງານການສຶກສາໃນຕໍ່ໜ້າອີກ. ຈາກນັ້ນ, ໃນພິທີກໍຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງເລກທີ 1158 ລົງວັນທີ 3 ພະຈິກ 2025 ວ່າດ້ວຍການຮັບຮອງເອົາກົມກອງໂຮງຮຽນ ມສ ດອກຄຳ ເມືອງຄຳ ແຂວງຊຽງຂວາງ ເປັນກົມກອງແບບຢ່າງດ້ານວັດທະນະທຳ ໂດຍເປັນກຽດຂຶ້ນມອບຂອງທ່ານນາງ ໄພວັນ ພີລະວົງ ຫົວໜ້າຂະແໜງວັດທະນະທຳ ພະແນກວັດທະນະທຳການທ່ອງທ່ຽວແຂວງຊຽງຂວາງ. ໃນຕອນທ້າຍພິທີ, ທ່ານ ສົມຈິດ ສີດາລາ ໄດ້ມີຄຳເຫັນໂອ້ລົມ. ກ່ອນອື່ນໝົດ, ທ່ານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍງານໃນໄລຍະຜ່ານມາ ແລະ ເນັ້ນໜັກບາງໜ້າວຽກເນື້ອໃນຕໍ່ກັບວຽກງານການສຶກສາ, ພ້ອມທັງຮຽກຮ້ອງມາຍັງຄະນະອຳນວຍການໂຮງຮຽນ, ຄູອາຈານຈົ່ງພ້ອມກັນສືບຕໍ່ປົກປັກຮັກສານາມມະຍົດໃນຄັ້ງນີ້ ໃຫ້ໝັ້ນຍືນຍົງຄົງຄູ່ກັບໂຮງຮຽນຂອງພວກເຮົາຕະຫຼອດໄປ. ຫຼັງຈາກນັ້ນ, ຄະນະປະທານພ້ອມແຂກໃນພິທີກໍໄດ້ເປີດປ້າຍ ແລະ ລັ່ນຄ້ອງເກົ້າບາດ ເພື່ອເປັນສິລິມົງຄຸນໃຫ້ແກ່ການປະກາດມອບຮັບກົມກອງແບບຢ່າງດ້ານວັດທະນະທຳໃໝ່ໃນຄັ້ງນີ້.